ແນ່ພີ່ນ້ອງ ໄຄແນ່ ຝົນເຊົາແລ້ວ ໄຄແນ່. ທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຕື່ນມາຕອນເຊົ້າ ວັນຈັນ ປົກກະຕິບ່າວຈ່ອຍຈະຕຽມໄປວຽກລະມື້ນີ້ພີ່ນ້ອງ ແຕ່ວ່າລາພັກວຽກພີ່ນ້ອງ. ປາດໂທ້ ລາພັກວຽກແຕ່ຕົ້ນເດືອນຄັກ. ຖືກຕັດເງິນເດືອນໄປອີກແລ້ວ. ດ້ວຍຄວາມຈຳເປັນເນາະພີ່ນ້ອງເນາະ ເຈັບເປັນເຮັດອຸ່ນ ເຊິ່ງມັນປາສະຈາກບໍ່ໄດ້. ທັກທາຍສະບາຍດີກັນຕອນເຊົ້າເດີພີ່ນ້ອງເດີ. ຊິລົງໄປເລາະເບິ່ງເຂົ້າ ຄັນມັນຍັງບໍ່ອັນນັ້ນລະຊິໄປຫວ່ານປຸຍແລ້ວມື້ນີ້ນະ ບໍ່ສົນແລ້ວພີ່ນ້ອງ. ຢາກຝົນກໍຝົນ ແຕ່ເຂົ້າກໍຍັງຫວ່ານຂຽວກຸ້ມຂຶ້ນເບິດແຫຼະ. ເຂົ້າເຈົ້າຍັງຊິແດງກິກຊີ້ອີກຢູ່ ບໍ່ໄດ້ໃດ. ຢາກຫວ່ານໃຜກໍຫ້າມ ຢາກຫວ່ານໃຜກໍຫ້າມ. ມາເລາະເບິ່ງເຂົ້າກ່ອນເດີພີ່ນ້ອງເດີ. ກິນອີກແລ້ວງົວນະ ກິນອີກແລ້ວເຂົ້ານະ. ຢາກນຳປຸຍເດ້. ນີ້ ເປັ່ງຈົນນ້ຳແຫ້ງ. ປາດໂທ້ ງົວກັດເຂົ້າ. ປາດໂທ້. ມາເລາະເບິ່ງນ້ຳເບິ່ງໃນພີ່ນ້ອງ ຊິເຮັດແນວໃດກັບເຂົ້າກັບນ້ຳ. ໂກໂກ. ໄຄແນ່ເນາະ ແມ່ນບໍ່? ຕະກີ້ແດງແຮງ. ໄຄແນ່ເນາະພີ່ນ້ອງ ວ່າບໍ່? ລົງມາຖ່າຍຄລິບມື້ກ່ອນນະ ປາດໂທ້ ຫຼືວ່າໄປບໍ່ເຫັນເຂົ້າແລ້ວຕື່ນບໍ? ໄປມື້ດຽວໜຶ່ງເດ້ ຂຽວແລ້ວໃດ໋ ປົກກະຕິຊິແດງເນາະ. ນີ້ນີ້ ປົກກະຕິຊິແດງແດງ ເຂົາເຈົ້າໃຫ້ສີດອີກ ເຂົາເຈົ້າວ່າໃຫ້ສີດອີກ ແຕ່ວ່າຍັງບໍ່ໄດ້ໃສ່ປຸຍ. ຍັງບໍ່ໄດ້ໃສ່ປຸຍເດ້ນີ້ ໃບມັນກະ ເດ້ນີ້ ໃບມັນຂຽວຂຶ້ນແລ້ວພີ່ນ້ອງ. ເຂົາເຈົ້າໃຫ້ສີດລຳອີກເດ້ນີ້ນະ ເຂົາເຈົ້າໃຫ້ສີດລຳອີກ. ບໍ່ຮູ້ຖືກບ່ອນງາມກະ ແຕ່ວ່າຊິສີດອີກ. ເປັ່ງນ້ຳອອກເບິດເລີຍ ບໍ່ໄດ້ໃຫ້ນ້ຳຄ້າງເລີຍ ເພາະວ່າຝົນມັນຍັງຊິມາຢູ່ພີ່ນ້ອງ. ມັນຫາກະເດືອນ 8 ນີ້ ເຮົາປ່ອຍນ້ຳເລີຍ ເຮົາບໍ່ເກັບນ້ຳໄວ້ອີກ. ນີ້ເດ້ນີ້ ໂຕນີ້ນີ້ຍັງໜັກຢູ່ນີ້ ກິນທາງໃບ ຫຼືວ່າເປັນນຳດິນເຈື່ອນໄປຖົມຮາກມັນນີ້ບໍ່ວະ? ຊິໄດ້ສີດອີກເທື່ອໜຶ່ງພີ່ນ້ອງ. ແຕ່ເຮັດໄດ້ ບ່າວຈ່ອຍບໍ່ຢູ່. ຈັກຊິຈ້າງໃຜລະສີດນຳ ສີດໃຫ້ອີກ. ມັນນອງວາງກ່ອນມັນຝົນນີ້ ສີດເອົາ. ນີ້ເດ້ນີ້ ຊຸມສີດນີ້ມັນກະຂຽວຢູ່. ຊິສີດບໍ່ຫຼາຍນະ ຊິສີດແຕ່ຊຸມມັນຍັງແດງນະ. ຊຸມມັນຂຽວນີ້ກະຊິບໍ່ສີດມັນ ຫຼືແນວໃດ ເບິ່ງປານນີ້ແຫຼະ. ສີດຊ້ຳອີກນີ້ ໄຮ່ນີ້ ໄຮ່ນີ້ໃບມັນຍັງບໍ່ໄດ້ຄືນຢູ່. ກະດີຂຶ້ນຢູ່ໄດ໋ ໄຄແນ່ ໄດ້ຜົນຢູ່ໄດ໋ພີ່ນ້ອງ. ຊິຢາກສີດອີກຢູ່. ແຕ່ກະຈັກຊິເຮັດຈັ່ງເລີ ໂອ້ຍ ເອີຍ ນາ ມາຜູກແຖວນີ້ກະໄດ້ ງົວນີ້ອາບລືດ ປ່ອຍກິນແຖວນີ້ກະໄດ້ ມາປ່ອຍລັດໆນຳກັນນີ້ ເດ້ນີ້ ກະອັນນັ້ນຢູ່ໄດ໋. ຫຼັງຈາກສີດໄປນີ້ກະສຳຜັດໄດ້ຢູ່ພີ່ນ້ອງ ກະມາຍໆຂຶ້ນຢູ່. ອ້າ ໂຕງົວກະກັດກິນພວກງົວ ກະດີຂຶ້ນຢູ່ ດີຂຶ້ນຢູ່. ເດ້ ມາຍຂຶ້ນແລ້ວເດ້ນີ້ ເດ້ນີ້ ມາຍຂຶ້ນແລ້ວນີ້ພີ່ນ້ອງ. ຊິຫາຢູ່ ຄັນຊິໃສ່ປຸຍອີກກະ ສີດອີກພຸ້ນ ຊຸມມັນແດງພຸ້ນ. ປ້າ ໝາກຖົ່ວ ໝາກຖົ່ວພີ່ນ້ອງຂຶ້ນຄ້າງລະ ຜູ້ເຈົ້າຍັງຢູ່ໂຮງໝໍ ນ້ຳຖ້ວມ ນີ້ເດ້ ປ້າ ເບິ່ງດູງົວກັດ ອັດນ້ຳໄວ້ກ່ອນເດີ ບາດນີ້ເດີພີ່ນ້ອງເດີ. ກະດີຂຶ້ນຢູ່ ເປັນໄປໄດ້ສີດອີກເທື່ອສອງ ເປັນໄປໄດ້ລະສີດອີກເທື່ອສອງພີ່ນ້ອງ. ຄັນມັນໄດ້ສ່ຳໄຮ່ນີ້ເບິດກະຖືວ່າໂອເຄຢູ່ເຂົ້າ ແຕ່ວ່າມັນບໍ່ສ່ຳນີ້ນີ້ຕິພີ່ນ້ອງ. ໂຕມັນສັດຂຶ້ນແລ້ວ ເບິ່ງໆໄປກ່ອນ ເບິ່ງໆໄປກ່ອນ. ດຳ ດຳຂຶ້ນແລ້ວ ຖືກແຕ່ງົວກັດນີ້ຕິ. ປູ້ ດຳຂຶ້ນແລ້ວພີ່ນ້ອງ ຂຶ້ນລູກ ຂຶ້ນ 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 ຊິຢູ່ເຮັດຫຍັງ ອາຍບ້ານອາຍເມືອງ. ຜູ້ ງົວກິນແລ້ວກິນອີກ ໂອ້ຍ. ຂຶ້ນ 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 ຊິຢູ່ເຮັດຫຍັງ? ໄຮ່ນີ້ກະຍັງບໍ່ໄດ້ຢຸດແດງ ອັນນີ້ ເບິ່ງກວ່ານີ້ຮອດບໍ່ຂຶ້ນຊ້ຳນີ້ ນີ້ ເບິ່ງກວ່ານີ້. ໂອ້ຍ ເຂົ້າກິນກະເບິດແລ້ວເດີ ຈັກອັນໃດອັນຢາ. ຊິກຸ້ມຊິລອດປີນີ້ຢູ່ບໍ່ຜູ້ຂ້ານີ້? ປ້າໂທ້ ດຳປື້ຂຶ້ນຢູ່ໄດ໋ພີ່ນ້ອງ. ບໍ່ແລ້ວກະຄັນສ່ຳນີ້ເບິດມັນກະໂອເຄຢູ່. ເອົາແລ້ວ ລັກເອົາໝາກຖົ່ວພັດລົງໄປໃສ່ເຂົ້າບໍ່ນີ້? ຄືມີເພ້ຍວະ ມີມົດແດງ. ນີ້ແຫຼະພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ເບິດໄປຫ້າຫົກໄຮ່ ໄດ້ແຕ່ໄຮ່ລະເຄິ່ງລະເຄິ່ງ ໄດ້ແຕ່ສອງສາມໄຮ່ ຕາຍແຕ່ວ່ານີ້ ຊິກິນຫຍັງແຫຼະ ນາສອງສາມໄຮ່ໜຶ່ງ. ບັນຍາກາດພີ່ນ້ອງ ທັນໄດ້ໄປເກືອເປັດເກືອໄກ່ສ່ຳໃດນີ້. ເປັດກະຕາຍໂຕໜຶ່ງ. ອັນນີ້ກະນາຫວ່ານ. ມັນຫາກະຮອດຍາມເຂົ້າງາມພີ່ນ້ອງ ມັນຫາກະບິດຂຶ້ນ. ຖືກໂຕແດງກະແດງ ຖືກໂຕຂຽວກະຂຽວ. ໂຕນີ້ເອົາຝຸ່ນລົງ ບ່ອນບໍ່ມີຝຸ່ນນີ້ມັນກະແດງ ບ່ອນວ່າມີຝຸ່ນ ເອົາຝຸ່ນໃສ່ມັນກະຂຽວ. ຢ່າລືມເດີພີ່ນ້ອງເດີ ຝາກເບິ່ງຝາກຊົມ ຝາກເປັນກຳລັງໃຈ. ຂອບຄຸນ ຂອບຄຸນຄຳແນະນຳດີໆເດີພີ່ນ້ອງເດີ ພະຍາດຜູກ ພະຍາດປູເນາະ. ພວກເພິ່ນກະຊື້ແມັດກັນມາໃສ່ແລ້ວ ແຕ່ກີ້ຍັງບໍ່ໄດ້ໃສ່ ບາດນີ້ຍ້າຍໄປຫ້ອງອັນນັ້ນລະກະຊື້ແມັດມາໃສ່ ຊື້ໃຫ້ລາວໃສ່ພ້ອມ. ຟັງເບິ່ງຜົນກວດມື້ນີ້ພີ່ນ້ອງ ລາວກະມີຫຼາຍພະຍາດເນາະ ກະເພາະແດ່ ຕັບລາຍແດ່ພີ່ນ້ອງ ຈັກຊິແນວໃດແຫຼະ. ລໍລຸ້ນໄປ ສີດຊ້ຳອີກເທື່ອໜຶ່ງ. ດຽວຊິໃຫ້ອັນ ຄັນພໍ່ໝູມາ ມາກະໄດ້ ຜົວກະຈ່ອຍໆ ມາຫາຈ່ອຍ ພັກຜ່ອນບໍ່ພຽງພໍ ຄົນບັດຄົນອັນນັ້ນຢູ່ແລ້ວ ຄົນ ໂອ້ຍ ແລ້ວເບິ່ງຈ່ອຍກະມາຫາຈ່ອຍໜຶ່ງ ເຫັນຜົວກະພີ່ນ້ອງເອີຍ ມາບັດຊິໃຫ້ເຮັດວຽກສີດແບມແບກອັນຕຸກນ້ຳນີ້ອີກ ໂອ້ຍ. ຈັກຊິເຮັດແນວໃດ. ເຂົ້າຂຶ້ນອານບໍ່ຈັກ ລົງມາແຕ່ເຫິງ. ໄປພີ່ນ້ອງ ໄປ ພົບກັນຄລິບໃໝ່ເດີພີ່ນ້ອງເດີ. ດຽວຊິໂທຫາຜົວຊ່ວຍໆຈັກໜ້ອຍພຸ້ນແຫຼະ. ນອນກະບໍ່ຫຼັບຄືນນີ້ກະ ທ່ຽວແຕ່ຕື່ນພີ່ນ້ອງ.